ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ສະພາແຫ່ງຊາດສະເໜີໃຫ້ລັດຖະບານເອົາໃຈໃສ່ຫຼາຍບັນຫາພັດທະນາພະລັງງານໄຟຟ້າ. ຄປລ ໃນວັນທີ 16 ມິຖຸນາ ປີ 2025 ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ໄດ້ຖະແຫຼງຜົນການພິຈາລະນາການຈັດຕັ້ງປະຕິບັດນະໂຍບາຍນິຕິກຳກົນໄກການພັດທະນາພະລັງງານໄຟຟ້າ ທີ່ສະເໜີໂດຍທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໃນການປະຊຸມສະໄໝສາມັນເທື່ອທີ 9 ຂອງສະພາຊຸດທີ 9 ໃນທ້າຍອາທິດທີ່ຜ່ານມາ. ເຊິ່ງຜ່ານການຄົ້ນຄວ້າພິຈາລະນາ, ກອງປະຊຸມໄດ້ສະເໜີໃຫ້ລັດຖະບານເອົາໃຈໃສ່ຈັດຕັ້ງປະຕິບັດຫຼາຍບັນຫາສຳຄັນ ເພື່ອພັດທະນາພະລັງງານໄຟຟ້າໃນລາວໃຫ້ໄດ້ຮັບການພັດທະນາເພີ່ມຂຶ້ນ. ທ່ານ ສົມມາດ ພົນເສນາ ໄດ້ໃຫ້ຮູ້ວ່າ ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 12 ມິຖຸນາ ປີ 2025 ທີ່ຜ່ານມານີ້, ກອງປະຊຸມໄດ້ຄົ້ນຄວ້າພິຈາລະນາບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດນະໂຍບາຍນິຕິກຳກົນໄກການພັດທະນາພະລັງງານໄຟຟ້າ. ຜ່ານການຄົ້ນຄວ້າພິຈາລະນາ, ກອງປະຊຸມໄດ້ສະເໜີໃຫ້ລັດຖະບານເອົາໃຈໃສ່ຈັດຕັ້ງປະຕິບັດບາງບັນຫາທີ່ຕ້ອງໄດ້ເພີ່ມເຕີມ, ເປັນຕົ້ນ ການພັດທະນາພະລັງງານໄຟຟ້າ ຕ້ອງປະຕິບັດຈິດໃຈການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສຸມໃສ່ຮັບປະກັນສະໜອງໄຟຟ້າໃຫ້ແກ່ການພັດທະນາເສດຖະກິດສັງຄົມຂອງປະເທດຊາດ, ຫຼຸດຜ່ອນການນຳເຂົ້າໄຟຟ້າ ໂດຍການປັບປຸງລະບົບພະລັງງານໄຟຟ້າໃຫ້ມີຄວາມໝັ້ນຄົງ, ພິຈາລະນາການຜະລິດພະລັງງານໄຟຟ້າປະເພດອື່ນໆ ເຊັ່ນ ພະລັງງານຄວາມຮ້ອນ, ພະລັງງານໄຟຟ້າແສງຕາເວັນ ແລະ ການຜະລິດໄຟຟ້າພະລັງງານລົມ ແລະກະພະລັງງານປະເພດອື່ນໆ, ຮັບປະກັນໃຫ້ຜູ້ຊົມໃຊ້ສາມາດນຳໃຊ້ໄຟຟ້າທີ່ລາຄາເໝາະສົມ ແລະກະເປັນທຳ. ລົງທຶນເຂົ້າໃນການສ້າງສາຍສົ່ງໄຟຟ້າແຮງສູງແຕ່ເໜືອຮອດໃຕ້ ໃຫ້ສາມາດຮອງຮັບເອົາກະແສໄຟຟ້າຈາກເຂື່ອນຕ່າງໆ ເພື່ອສົ່ງອອກ ແລະກະຊົມໃຊ້ພາຍໃນ, ໃຫ້ມີການພິຈາລະນາລວມເອົາສາຍສົ່ງໄຟຟ້າຕ່າງປະເທດເຂົ້າໃນລະບົບດັ່ງກ່າວ. ບໍ່ຄວນອະນຸຍາດໃຫ້ບັນດາໂຄງການລົງທຶນກໍ່ສ້າງສາຍສົ່ງໄຟຟ້າເປັນຂອງຕົນເອງ, ພ້ອມທັງຄົ້ນຄວ້າສ້າງນິຕິກຳຄຸ້ມຄອງວຽກງານດັ່ງກ່າວໃຫ້ສຳເລັດ, ປະຕິບັດກົດໝາຍ ແລະກະນິຕິກຳໃຕ້ກົດໝາຍ, ໂດຍສະເພາະກົດໝາຍວ່າດ້ວຍເລື່ອງຂອງໄຟຟ້າໃຫ້ຊັດເຈນ, ຮັດກຸມ, ພ້ອມກັບການປະເມີນຄືນເນາະ ກ່ຽວກັບເລື່ອງຂອງການສ້າງ ແລະກະປັບປຸງກົດໝາຍດັ່ງກ່າວ ໃຫ້ແທດເໝາະ ແລະກະສອດຄ່ອງກັບສະພາບການຂະຫຍາຍຕົວຂອງເສດຖະກິດສັງຄົມໃນແຕ່ລະໄລຍະ, ໂດຍກຳນົດບັນຈຸເອົາພະລັງງານຄວາມຮ້ອນ, ພະລັງງານທົດແທນ ເຊັ່ນ ພະລັງງານລົມ, ພະລັງງານແສງອາທິດ ແລະກະເຂົ້າໃນກົດໝາຍດັ່ງກ່າວ. ຄຸ້ມຄອງ, ຕິດຕາມ, ກວດກາ ແລະກະປະເມີນການຈັດຕັ້ງປະຕິບັດສັນຍາສຳປະທານ ແລະກະເອກະສານຊ້ອນທ້າຍໂຄງການທີ່ພົວພັນກັບການປະຕິບັດພັນທະດ້ານການເງິນ, ການຊົດເຊີຍເລື່ອງຂອງຄ່າເສຍຫາຍ ແລະກະການປູກປ່າທົດແທນ. ການຟື້ນຟູຊີວິດການເປັນຢູ່ຂອງປະຊາຊົນ ເພື່ອຮັບປະກັນໃຫ້ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນກວ່າເກົ່າ, ແບ່ງຂັ້ນຄຸ້ມຄອງຢ່າງຈະແຈ້ງຕາມທິດສາມສ້າງ ຄືກະຊວງ, ອົງການຂັ້ນສູນກາງດຳເນີນໜ້າທີ່, ມະຫາພາກມອບຄວາມຮັບຜິດຊອບໃນການຈັດຕັ້ງປະຕິບັດ, ຕິດຕາມກວດກາ ໃຫ້ກັບອົງການປົກຄອງທ້ອງຖິ່ນ, ປັບປຸງກົນໄກ ແລະກະສ້າງເງື່ອນໄຂໃຫ້ຂະແໜງການອື່ນໆທີ່ກ່ຽວຂ້ອງຢູ່ສູນກາງ ແລະກະທ້ອງຖິ່ນ ກໍຄືປະຊາຊົນໄດ້ເຂົ້າຮ່ວມ ແລະກະມີສິດຮ່ວມແຕ່ຫົວທີໃນການສຶກສາຄົ້ນຄວ້າຄວາມເປັນໄປໄດ້ທາງດ້ານເສດຖະກິດ, ເຕັກນິກ ແລະກະເກັບກຳຂໍ້ມູນຜົນກະທົບຕໍ່ສິ່ງແວດລ້ອມ, ລວມທັງການເຂົ້າຮ່ວມເຈລະຈາຮ່ວມສັນຍາສຳປະທານໂຄງການ. ພ້ອມນີ້ໃຫ້ພິຈາລະນາຄົ້ນຄວ້າປັບປຸງໂຄງສ້າງລາຄາໄຟຟ້າ ເພື່ອໃຫ້ສອດຄ່ອງກັບສະພາບການດຳລົງຊີວິດຂອງປະຊາຊົນ ກໍຄືການດຳເນີນທຸລະກິດຂອງບັນດາວິສາຫະກິດຄຽງຄູ່ກັບການປັບປຸງລາຄາໄຟຟ້າ, ກໍຕ້ອງປັບປຸງການຄຸ້ມຄອງລັດວິສາຫະກິດໄຟຟ້າໃຫ້ເຂັ້ມງວດ, ໂປ່ງໃສ ແລະກະເປັນມືອາຊີບ. ມີແຜນການໃນການພັດທະນາຊັບພະຍາກອນມະນຸດໃນຂະແໜງການໄຟຟ້າ ໃຫ້ມີສິນລະທຳປະຕິວັດ, ມີຈັນຍາບັນ, ເປັນມືອາຊີບ ເພື່ອກຽມພ້ອມຮອງຮັບໃນການຄຸ້ມຄອງ ແລະກະບໍລິຫານຈັດການບັນຫາໂຄງການພັດທະນາພະລັງງານໄຟຟ້າທີ່ຈະໄດ້ຮັບຫຼັງຈາກສິ້ນສຸດສັນຍາສຳປະທານ. ອັນນີ້ກໍຄືເນື້ອໃນຂອງຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ເນາະ, ກໍຄືກ່ຽວຂ້ອງກັບເລື່ອງຂອງໄຟຟ້າ, ເພາະວ່າຕອນນີ້ສະພາແຫ່ງຊາດກໍຖືວ່າໄດ້ສະເໜີຫຼາຍບັນຫາໃຫ້ທາງລັດຖະບານຕ້ອງໄດ້ມີການແກ້ໄຂ, ເນື່ອງຈາກວ່າມັນເປັນບັນຫາຄົງຄ້າງທີ່ຍັງຕ້ອງໄດ້ສືບຕໍ່ໃນການແກ້ໄຂຕໍ່ໄປ, ໂດຍສະເພາະໃນເລື່ອງຂອງພະລັງງານໄຟຟ້າທີ່ມັນບໍ່ພຽງພໍ ແລະກະໂຄງສ້າງຂອງລາຄາໄຟຟ້າທີ່ມີການປັບມາເນາະ, ກໍຄືຈະມີການປັບຕັ້ງແຕ່ປີ 2025 ຈົນຮອດປີ 2029 ຢາກໃຫ້ທົບທວນຄືນໃໝ່, ເນື່ອງຈາກວ່າມັນສົ່ງຜົນກະທົບກັບການໃຊ້ຊີວິດຂອງປະຊາຊົນເປັນຈຳນວນຫຼາຍເນາະ, ເພາະວ່າລາຄາໄຟຟ້ານີ້ຈະເພີ່ມຂຶ້ນທຸກເດືອນໃນປີ 2025 ແລະ ປີ 2026, ຫຼັງຈາກນັ້ນປີ 2027 28 29 ກໍຈະເພີ່ມແບບລາຍປີເນາະ, ເຊິ່ງວ່າຕອນນີ້ຖືວ່າໄດ້ຮັບຜົນກະທົບຫຼາຍສົມຄວນສຳລັບປະຊາຊົນລາວໃນທົ່ວປະເທດທີ່ນຳໃຊ້ໄຟຟ້າ. ສະນັ້ນເນາະ ສະພາແຫ່ງຊາດຈຶ່ງມີການສະເໜີໃຫ້ມີການປັບໂຄງສ້າງລາຄາໄຟຟ້າຄືນໃໝ່ເນາະ ເນື່ອງຈາກວ່າຜູ້ຄົນໄດ້ຮັບຄວາມເດືອດຮ້ອນເນາະ. ແລະ ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກະສຳລັບທ່ານທີ່ເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ.